ຈົ້າຊື່ທ້າວ ບົວໄລ ສຸຍາພົນສາ, ຕຳແໜ່ງຮອງອຳນວຍການໂຮງຮຽນປະຖົມພະເຈົ້າເນາະ, ທັງເປັນຄູສອນ ເມືອງກາສີ ແຂວງວຽງຈັນ. ໄດ້ຮັບໃຊ້ກະດານນີ້ແລ້ວເນາະ, ການຮຽນຂອງນັກຮຽນອາດຈະດີຂຶ້ນເນາະ, ກ່ຽວກັບດ້ານທາງເທັກໂນໂລຊີທີ່ທັນສະໄໝ, ເຮັດໃຫ້ນັກຮຽນຄືຊິມີຄວາມຮູ້ສຶກ ຮຽນກໍຄືຊິໄດ້ເນາະ ແລ້ວກໍເກັ່ງ. ຖ້າວ່າໂຮງຮຽນໃນປະເທດລາວໄດ້ຮັບໝົດທຸກໆໂຮງຮຽນ, ນັກຮຽນນີ້ຄືຊິສະຫຼາດ. ຫຼັງຈາກທີ່ໄດ້ເຫັນຈໍແບບນີ້ກໍມີຄວາມຮູ້ສຶກພາກພູມໃຈແຫຼະເນາະ ທີ່ຈະໄດ້ນຳໃຊ້ເຂົ້າໃນການຮຽນການສອນຂອງຄູແຕ່ລະຂັ້ນຮຽນຫັ້ນ ເພາະວ່າມັນມີຄວາມຈຳເປັນ. ສົມມຸດວ່າເຮົາໃຊ້ເຂົ້າໃນການຮຽນການສອນ ແລ້ວນັກຮຽນກໍອາດຈະຕິດໃຈ, ບາງເທື່ອກໍນັກຮຽນກໍຈະບໍ່ຂາດໂຮງຮຽນອີກ. ກະດານອັດສະລິຍະແມັກຮັບ ແມັກຮັບ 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 ເພື່ອການສຶກສາທີ່ດີກວ່າ. ການລົງທຶນດ້ານການສຶກສາສຳລັບເດັກນ້ອຍ ຄືການລົງທຶນເພື່ອອະນາຄົດຂອງປະເທດຊາດ.